ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເດີ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍມາແຕ່ພຸ້ນ ມາແຕ່ທາງໄກພີ່ນ້ອງ ພໍດີມາເຫັນແມ່ຄົນໜຶ່ງ ລາວນັ່ງຂາຍຢູ່ເນາະພີ່ນ້ອງ. ບໍ່ຮູ້ວ່າລາວຂາຍຫຍັງແດ່ເນາະ ໄປເບິ່ງໄປຊົມກັນພີ່ນ້ອງ. ຕອນນີ້ເຮົາກໍຢູ່ບ່ອນລາວຂາຍເປັນທີ່ຮຽບຮ້ອຍແລ້ວ ໄປຫາລາວກັນເລີຍພີ່ນ້ອງ. ນີ້ລະ ເຮົາກໍມາຫາລາວກັນແລ້ວເນາະ. ອ້າວ ສະບາຍດີແມ່. ສະບາຍດີລູກເອີຍ. ໂດຍ ເອົາ ແມ່ນັ່ງຂາຍຫຍັງອັນນີ້ ຄືເຫັນນັ່ງຜູ້ດຽວ? ຂາຍຈຸບຈີກັບແມງຄາມກັບມັນ. ຂາຍຈຸບຈີກັບແມງຄາມ ແລະ ມັນ. ໂອ້ ໄປເຮັດຈັ່ງໃດຄືໄດ້ມາຂາຍອັນຈຸບຈີບໍ? ເຍືອງເອົານີ້ແຫຼະລູກເອີຍ. ໄປກ້ານເອົາບໍ? ເອີ ກ້ານກາງຄືນ. ອໍ ໃຜໄປກ້ານມາໃຫ້? ລູກເຂີຍ. ລູກເຂີຍ. ເອີ. ອໍ ລູກເຂີຍໄປກ້ານແມ່ເຖົ້າມາຂາຍເນາະ. ໂອ້ ດີຫຼາຍເນາະພີ່ນ້ອງ. ເຈົ້າເປັນຄົນບ້ານໃດແມ່? ບ້ານຄອນແຕ້. ບ້ານຄອນແຕ້ບໍ? ບ້ານຄອນແຕ້ ເມືອງຈຳພອນ ແຂວງສະຫວັນນະເຂດເນາະ. ແມ່ຊື່ຈັ່ງໃດເນາະ? ແມ່ຕັນ. ແມ່ຕັນ. ໂອ້ ແມ່ຕັນເນາະພີ່ນ້ອງ. ກໍຄືແມ່ຕັນມາຂາຍຄູ່ມື້ບໍ່ແມ່ ຢູ່ບ່ອນນີ້ນະ ຫຼືວ່າຫາກະມາຂາຍມື້ແລກບໍ່? ມື້ແລກແຮງໝານເນາະພີ່ນ້ອງ ພໍດີມາພໍ້ເຮົາ. ໄດ້ຂາຍຈັກຖ້ວຍແຫຼະ ອັນແມງຈຸບຈີນີ້ໄດ໋? ຍັງ. ຍັງບໍ່ໄດ້ຂາຍເລີຍບໍ່? ຍັງ. ຫາກະອອກມາບໍ່ແມ່? ຫາກະອອກມາ. ຫາກະອອກມາເນາະພີ່ນ້ອງ. ໂດຍ ໂດຍ ໄອ້ພວກອັນມັນນີ້ເຈົ້າກໍເປັນຄົນໄປຂຸດບໍ່ແມ່? ລູກສາວໄປຂຸດ. ລູກສາວ. ເຈົ້າມີລູກສາວຈັກຄົນແມ່? ຜູ້ດຽວນັ້ນແຫຼະ ກັບຫຼານສອງຄົນ. ໂອ້ ລູກເຈົ້າມີຜູ້ດຽວບໍ່? ເອີ. ໂອ້ ລູກເພິ່ນມີຜູ້ດຽວເນາະພີ່ນ້ອງ. ຫຼານສອງຄົນ. ຫຼານ ມີຫຼານສອງຄົນແຫຼະ? ຫຼານລະ ຫຼານລູກຊາຍ ຫຼານລູກສາວນີ້ຫາກຜູ້ດຽວ. ເອີ ທັງໝົດທັງມວນລູກເຈົ້າຈັກຄົນຊະ? ລູກຂ້ອຍຫ້າຄົນ. ເອີ ຫ້າຄົນເນາະພີ່ນ້ອງ. ຄິດວ່າມີລູກຜູ້ດຽວ. ໂອ້ ບໍ່ແມ່ນເນາະ. ຫ້າຄົນ ຜູ້ຊາຍສີ່ ຜູ້ຍິງດຽວນັ້ນແຫຼະ. ອໍ ສະແດງວ່າລູກສາວຫຼ້າເນາະ. ຫຼານ ຜູ້ຊາຍນີ້ສີ່ເລີຍ. ເອີ. ປາດໂທ້ ພີ່ນ້ອງ ມີຄອບຄົວເບິດສູ່ຄູ່ສູ່ຄົນແລ້ວເນາະ. ເອົາເມຍໝົດແລ້ວ ຢູ່ເຮືອນໃຜເຮືອນມັນໝົດແລ້ວ. ກໍຄືລູກເພິ່ນນີ້ມີແບບ ໄປມີຄອບຄົວເບິດແລ້ວພີ່ນ້ອງ ຢູ່ເຮືອນໃຜເຮືອນມັນແລ້ວເນາະ. ເຈົ້າກໍມີເຮືອນມີຊານເບິດຄູ່ຄູ່ຄົນແລ້ວເນາະ ເຮືອນລູກເຈົ້າເນາະ. ໂດຍ ໂດຍ. ອັນນີ້ກໍເມືອເຮືອນຜົວ ລູກນີ້ກໍໄດ້ ບໍ່ໄດ້ຢູ່ ຂ້ອຍຢູ່ສອງ ຢູ່ສອງເຖົ້າ. ເອີ. ເອົ້າ ຄືວ່າຊັ້ນ? ຢູ່ກັບຫຼານສອງຄົນຫັ້ນແຫຼະ. ຫຼານເຈົ້າຄືຊິໃຫຍ່ແລ້ວເນາະ. ໃຫຍ່ເປັນສາວແລ້ວ. ເອີ ໃຫຍ່ເປັນສາວແລ້ວເນາະພີ່ນ້ອງ. ກໍຄືແມ່ລາວກັບຫາກະມາຂາຍມື້ແລກເນາະພີ່ນ້ອງ. ລູກເຂີຍເນາະ ໄປກ້ານມາໃຫ້ເນາະ. ເອີ ເຄີຍມາເຮັດນານຳ. ປີນີ້ນະ ລູກເຂີຍມາເຮັດນານຳບໍ່? ເຂົ້າສຸກແລ້ວບໍ່ແມ່? ຍັງ ຍັງບໍ່ໄດ້ອອກຊ້ຳນະ. ຍັງບໍ່ໄດ້ອອກ. ຊຸມເຈົ້າໃສ່ເຂົ້າຫຍັງຄືຍັງບໍ່ໄດ້ອອກ? ເຂົ້າ 11. ເຂົ້າ 11. ໂອ້ ກຳລັງແບບຕັ້ງທ້ອງເນາະ. ເນາະພີ່ນ້ອງ ປີນີ້ນະ ບ້ານເຮົາໃສ່ເຂົ້າ 11 ຫຼາຍ. ຫຼາຍ. ຢູ່ນາເຮົາກໍຫຼາຍ ເພາະວ່າຝົນນີ້ມັນຢາກຕົກຊ່ວງເດືອນ 11 ເນາະ. ເດືອນ 11 ລາວເນາະພີ່ນ້ອງ ແບບວ່າເດືອນ 10 ສາກົນແຫຼະເນາະ. ເຂົ້າດອນນີ້ບໍ່ໄດ້ໃສ່ເລີຍເນາະ? ໃສ່ຄືກັນ. ໃສ່ ແຕ່ວ່າຍັງບໍ່ສຸກ. ຍັງ. ອໍ ພໍດີເລີຍເນາະແມ່ເນາະ. ຫາກະຖອກ. ໂດຍ ໂດຍ ພີ່ນ້ອງ ກະເລີ່ມແລ້ວພີ່ນ້ອງ ເລີ່ມຢາກມີລົມມີຫຍັງແລ້ວເນາະ ເດືອນ 11 ນີ້ ບໍ່ຮູ້ວ່າຝົນຊິເບິດມື້ໃດເນາະແມ່. ຝົນເບິດແລ້ວກະຄົນກະເລີ່ມກ່ຽວເຂົ້າຫຼາຍແລ້ວເນາະ. ອັນເຮົາເຫັນເຮົາກາຍມາກິນນີ້ ເຂົາເຈົ້າກະກ່ຽວເຂົ້າ ຄົນບ້ານຄອນແຕ້ເນາະພີ່ນ້ອງ. ເຂົາເຈົ້າ ໝ່ອງເຮືອນຫຼັງນັ້ນເດ້ ທີ່ເຂົາເຈົ້າກໍ່ອັນຍັງບໍ່ໄດ້ມຸງຫຼັງຄານະ ເຈົ້າກ່ຽວ ປ້າ ຢ້ານແຕ່ຝົນນີ້ ເມກມັນຫຼາຍຢູ່ພີ່ນ້ອງ ສັງເກດເບິ່ງເນາະ ຮະ ເມກຢາກຫຼາຍຢູ່ພີ່ນ້ອງເອີຍ ຜູ້ ເຈົ້າວ່າຝົນຊິຮຳບໍ່ເຈົ້າເນາະ? ຈັກແລ້ວ ຈະຮຳຈັ່ງໃດດ້ວຍຝົນ. ປີໜຶ່ງຊຸມເຈົ້າກໍໄດ້ເຂົ້າຫຼາຍບໍ່ແມ່? ບໍ່ໄດ້ຫຼາຍແຫຼະ 40-50 ນີ້ແຫຼະ. 40-50 ນີ້ກຸ້ມເນາະ. ກຸ້ມແລ້ວ ຄົນບໍ່ຫຼາຍ. ກໍດີ ກໍໄດ້ຂາຍພຸ້ນແຫຼະເນາະ. ບໍ່ໄດ້ຂາຍລູກເອີຍ ໄດ້ກິນນີ້ແຫຼະ. ອ້າວ ມີແຕ່ເອົາໄວ້ມ້ຽນກິນບໍ່? ຂາຍ ບໍ່ເຄີຍຂາຍ. ຢ້ານອຶດເນາະ. ຢ້ານອຶດ. ໂດຍ ແຕ່ກີ້ບໍ່ພໍນີ້ໃສ ບໍ່ມີເງິນມີຄຳນີ້. ແມ່ນຫັ້ນແຫຼະ. ເຮັດອັນນີ້ຂາຍ ບໍ່ໄດ້ຂາຍນຳໝູ່ດອກ ບໍ່ເຄີຍຂາຍ ມີແຕ່ມີກິນ. ອໍ ເອົາມ້ຽນກິນຢ່າງດຽວເຂົ້າເນາະ. ຖ້າຂາຍນີ້ບໍ່ກຸ້ມເນາະແມ່. ບໍ່ກຸ້ມແລ້ວ. ຢ້ານໝູ່ກົມເພື່ອໄປຫານີ້ແຫຼະ ຈັກຊິຫານີ້ໃສ ຖ້າວ່າຊິໄປຫາຄອນໝູ່ ໝູ່ບໍ່ຊິເວົ້າ ຍາມເຮັດ ເຮັດແລ້ວແລ້ວໄປຂາຍ ໄປວ່າເອງໝູ່ ຄົນວ່າໃຫ້ໄດ໋ເນາະ. ເອີ. ເຮັດນາ ເພາະວ່າໄປຂາຍເຂົ້າ ບໍ່ມີເຂົ້າກິນ ໄປຂໍໝູ່ ໝູ່ວ່າໃຫ້ເນາະ. ເອີ ເນາະພີ່ນ້ອງ ບໍ່ວ່າໃຜແລ້ວ ຊິເວົ້າ ຄືມື້ນີ້ເຮົາກໍຊິອຸດໜູນຊ່ອຍລາວແຫຼະພີ່ນ້ອງເອີຍ ບໍ່ຮູ້ວ່າລາວຊິໄດ້ຂາຍເບິດຫຼືບໍ່ເນາະ ຂາຍບໍ່ເບິດແມ່ກໍຊິເອົາມາກິນຄືເກົ່ານັ້ນແຫຼະເນາະ. ຄືເກົ່າຫັ້ນແຫຼະ. ໂດຍ ໂດຍ. ກໍບໍ່ໄດ້ຂາຍ. ກໍເປັນມື້ແລກເນາະພີ່ນ້ອງ ທີ່ເພິ່ນມານັ່ງຂາຍຢູ່ນີ້ເນາະ. ປ້າ ນະພີ່ນ້ອງ ອັນນີ້ຄືແບບທາງເລກ 13 ເນາະ ຂຶ້ນປູ້ນຊິເປັນເຊໂນເນາະພີ່ນ້ອງ ໄປເຊໂນເນາະ ເຊໂນພຸ້ນແຫຼະ ໄປຮອດອັນວຽງຈັນພຸ້ນແຫຼະພີ່ນ້ອງ ໄປນີ້ກໍຊິລົງປາກເຊເນາະພີ່ນ້ອງເນາະ. ລາວກໍນັ່ງຂາຍຢູ່ບ່ອນຫ່າງເຕີບແລ້ວພີ່ນ້ອງ ຈາກອັນທາງດຳເນາະ ບໍ່ຮູ້ວ່າເຂົາເຈົ້າຊິແນມເຫັນຫຼືບໍ່ເນາະ ບາງຄົນເຂົາເຈົ້າອາດຊິແນມມາ ບາງທີກໍຢ້ານວ່າ ໂອ້ ຈັກລາວນັ່ງເຮັດຫຍັງເນາະ ພີ່ນ້ອງ ເພາະວ່າລາວບໍ່ໄດ້ມີກະຕ໊ອບເນາະ ມານັ່ງຂາຍແບບວ່ານັ່ງແບບນີ້ເລີຍພີ່ນ້ອງນີ້ ນັ່ງແບບນີ້ເລີຍ. ດຽວບັດນີ້ເຮົາກໍຊິພາໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະວ່າ ມີອັນອີ່ຫຍັງແດ່ທີ່ວ່າລາວເອົາມາຂາຍເນາະພີ່ນ້ອງ. ອັນນີ້ກໍຄືແບບ ປ້າ ແມງຈຸບຈີ່ເນາະພີ່ນ້ອງ ປ້າ ເນາະພີ່ນ້ອງ. ແມ່ເອົາລອງອັນຍຸບຂຶ້ນມາໃຫ້ເຮົາເບິ່ງດູຫະ. ກຸດຈີ່ເນາະພີ່ນ້ອງ. ອໍ ພໍດີເລີຍ ແກງໃສ່ໜໍ່ໄມ້ນີ້ຄັກເດ້ເນາະແມ່. ໃສ່ໜໍ່ໄມ້ແຊບເລີຍ. ອໍ ຄືໄດ້ຫຼາຍແທ້ເນາະ. ເຍືອງເອົາກາງຄືນກໍມັນຢູ່ໃນອັນກອງຂີ້ຄວາຍເດ້ເນາະ. ຢູ່ກອງຂີ້ຄວາຍຂີ້ງົວ. ອໍ ຫຼາຍອີ່ຫຼີເດ້ພີ່ນ້ອງ ນີ້ພຸ້ນຈົນກາງຂອງເນາະ. ປາຕິໂທ ມັນບໍ່ຍາມນີ້ເນາະ. ມັນຫັ້ນແຫຼະ. ເຮົາຍັງບໍ່ເຄີຍກິນຈັກເທື່ອ ອັນຍາມນີ້ພີ່ນ້ອງ ຈຸບຈີ່ເນາະ. ອັນນີ້ໄດ້ສາມຫຍັງນີ້? ແມງຄາມອັນນີ້ຫະ. ແມງຄາມ. ຈັກໂຕແມງຄາມນີ້ ຢູ່ໃນຂອງ ເຮົາມີແຕ່ຢາກກິນຢູ່ ອັນແມງຄາມພີ່ນ້ອງ. ໂຕເຕີບແລ້ວຫັ້ນ. ບໍ່ ເບິ່ງແມ່. ເອີ ນີ້ເດ້ພີ່ນ້ອງ ຫຼາຍໂຕເຕີບເນາະ. ເບິດນີ້ເທົ່າໃດອັນແມງຄາມ ຢູ່ໃນນີ້ນະ ຢູ່ໃນຂອງນະ? ຈັກ ຂ້ອຍກໍໄດ້. ຂາຍໂຕເທົ່າໃດຊະ? ສີ່ໂຕຕໍ່ພັນ. ສີ່ໂຕຕໍ່ພັນ ລອງນັບເບິ່ງດູຫະ. ເອົາແມງຄາມນີ້ແຫຼະ ເອົານີ້ນັບໃນໃສ່ຖົງເຈົ້າ. ບໍ່ໄດ້ມີຖົງແລ້ວລູກເອີຍ. ປ້າ ບໍ່ມີຮອດຖົງເນາະພີ່ນ້ອງ ບາດນີ້. ມີທຸກຢ່າງ. ເຮັດແນວໃດບາດນີ້ ບໍ່ມີຮອດຖົງ? ມີແລ້ວອີກທີ. ພໍດີແລ້ວ ເຮົາຊິເອົາຂອງເຈົ້າ. ໂອ້ຍ ບໍ່ໄດ້ໃຫ້ແລ້ວຂອງນີ້. ບໍ່ໄດ້ໃຫ້ແລ້ວຂອງລາວພີ່ນ້ອງ ລາວລືມຖົງມາພີ່ນ້ອງ. ປ້າ ເຈົ້າເນາະ ເມື່ອກີ້ນີ້ລາວລືມຖົງພີ່ນ້ອງ ບໍ່ມີຖົງໃສ່ໃຫ້ເນາະ. ປ້າ ແມ່ຄ້າຈຳເປັນອັນນີ້ຊະນີ້ເນາະ. ອ່ະ ກໍບໍ່ເປັນຫຍັງ ເມື່ອກີ້ນີ້ພຸ້ນເພິ່ນຍ່າງໄປຖຽງພຸ້ນພີ່ນ້ອງເອີຍ ເພິ່ນໄປເອົາຖົງມາໃສ່ໃຫ້ເນາະ. ນັບເບິ່ງດູແມ່ ໄດ້ຈັກພັນ? ສີ່ໂຕຕໍ່ພັນກີບເນາະ ແມງຄາມ. ຂາຍໄປນີ້ແຫຼະ ໂອ້. ພໍໄດ້ຊື້ຂະໜົມໃຫ້ຫຼານເນາະ. ວ້າ ບໍ່ໄດ້ປິດຕີນເລີຍບໍ່ແມ່? ບໍ່ໄດ້ປິດເລີຍ. ນິ້ວມັນຫັ້ນໃດ? ເນາະພີ່ນ້ອງ ຖົງຊິບໍ່ຂາດບໍ່? ຈັ່ງວ່າ ຊັ້ນເຮັດໃຫ້ບໍ່ໄດ້ປິດ. ສີ່ ໄດ້ພັນກີບເລີຍພີ່ນ້ອງ. ນີ້ ເຈັບແທ້ໆໃດ໋ ມັນຂົບນະ ແລ້ວມືມັນຈັບນະ. ສາມ ສີ່ 2,000 ກີບ. 3,000 ແລ້ວ 3,000 ກີບແລ້ວພີ່ນ້ອງ. ລາວນັບໄປຖາມລາວນີ້ ລາວລືມເດ້. 4,000 ເນາະແມ່. 4,000 ແລ້ວພີ່ນ້ອງ ຈະວ່າໄດ້ 7,000 ພຸ້ນບໍ່ຈັກ. ສອງ ສາມ ສີ່ 5,000 ແລ້ວເນາະ. ເນາະພີ່ນ້ອງ. ສີ່ 5000 6000 ເນາະ. 6000 ຮອດບໍ່ເຈັດ? ຮອດແລ້ວນີ້ ນີ້ຫ້າໂຕ. 7000 ກີບເນາະ. ໄດ້ 7000 ພຸ້ນເດີພີ່ນ້ອງ. ອັນນີ້ກໍລູກເຂີຍບໍ່ໄດ້ມາ? ອັນນີ້ລູກສາວເນາະ ອັນນີ້ລູກສາວໄປຂຸດມັນ ມັນຫຍັງເຂົາເຈົ້າຮ້ອງນີ້ແມ່? ມັນແຕງ. ມັນແຕງ. ເອີ. ໂອ້ ຮ້ອງຕ່າງກັນຕິກັບບ້ານເຮົານີ້ເນາະ. ບ້ານເຮົາຊິຮ້ອງມັນອີ່ຫຍັງຫວາ? ຈັກມັນ ມັນທຽນບໍ່ບ້ານເຮົາຮ້ອງ? ເອີ ມັນທຽນແມ່ນແລ້ວ. ແມ່ນບໍ່ ມັນທຽນບໍ່? ເອີ ຮ້ອງຄືກັນບໍ່? ບ້ານເຮົາຊິຮ້ອງ ຄົນລາວລຸ່ມຫັ້ນມັນແຕງ. ບ້ານເຮົາຊິຮ້ອງມັນທຽນເດ້ນີ້ນະ. ອັນນີ້ມັນ ເອີ ເຮົາ ໂດຍ ໂດຍ ໂດຍ. ຄືໃຫຍ່ແທ້ປາຫັ້ນ. ເອົາ ບັດນີ້ ອັນນີ້ໃຫ້ເຮົາບັດນີ້. ເອົາແທນເຂົາ. ອັນນີ້ເທົ່າໃດນີ້ນະ? ຖ້ວຍ 3000. ຖ້ວຍ 3000. ເອົາສາມຖ້ວຍ. ໂອ້ ປາໂຕໃຫຍ່ເດ້. ບໍ່ມີແມງຈິລໍ. ອັນນີ້ຫຼານບໍ່ນີ້ນະ? ເອີ. ໂອ້ ສະບາຍດີເດ້ຕິເຮີ້ຍ. ສະບາຍດີປ້າລຸງໄວ້. ໄວ້ ໄວ້. ບໍ່ຈັກດອກພີ່ນ້ອງເນາະ ເພິ່ນບໍ່ຮູ້ຈັກດອກເນາະແມ່. ຈັກ ຄັນບໍ່ໃສ່ນຳນີ້. ຕອນນີ້ເພິ່ນກໍເອົາອັນແມງກຸຈີອອກມາແລ້ວພີ່ນ້ອງ ຖ້ວຍລະ 3000 ກີບເນາະ ເພິ່ນຂາຍນີ້ເດ້. ເບິ່ງຖ້ວຍ 3000 ກີບໃຫຍ່ປານໃດ ນີ້ພີ່ນ້ອງ. ປາດໂທ້ ພໍກິນເດ້ນີ້ເນາະແມ່. ໂອ້ ຫຼາຍ ເອົາເມືອໃສ່ແກງໜໍ່ໄມ້ເນາະ ເຮົາກໍໄດ້. ເອີ ໃສ່ແກງໜໍ່ໄມ້. ໂອ້ ໄດ້ຫຼາຍເຕີບພີ່ນ້ອງ ນີ້. ອໍ ພໍບໍ່? ພໍ ສ່ຳນັ້ນແຫຼະ. ສາມຖ້ວຍມັນໄດ້ ສາມສາມເກົ້າເນາະ 9000 ອັນນີ້ 9000 ເນາະພີ່ນ້ອງ ແລ້ວກະແມງຄາມຫັ້ນ 7000 ພໍດີເປັນ 16000 ພໍດີເນາະແມ່. ໂດຍ ໂດຍ ໂອ້ ໃຫ້ແມ່ 10 ເລີຍກໍໄດ້ຄືກັນລູກເອີຍ. ໄດ້ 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 ດຽວຊິເອົາໃຫ້ດອກ. ໄປແລ້ວແມງຄາມເຮົານະ. ຫັ້ນ. ນັ້ນ ຕອນນີ້ເຮົາກໍຊິຈ່າຍເງິນໃຫ້ລາວເນາະພີ່ນ້ອງ ກໍ 16000 ກີບເນາະ. ເອົາແມ່. ເອີ ຂອບໃຈ. ໂດຍ 16000 ກີບເດີ ນັບເບິ່ງເດີ ຢ້ານມັນບໍ່ພໍ. ອັນນີ້ເຮົາກໍຊິເອົາເງິນໃຫ້ລາວ ເອົາໄວ້ໃຫ້ຫຼານລາວຫັ້ນແຫຼະພີ່ນ້ອງ ໃຫ້ລາວໄປຊື້ຂະໜົມໃຫ້ຫຼານລາວເນາະ. ພໍດີຫຼານນ້ອຍລາວກໍນີ້ເດ້ ມານຳລາວແຫຼະພີ່ນ້ອງ. ອ້າວແມ່ ເງິນ ໂດຍ. ເອີຍ ທຸກຍາກປາງມາງ. ໂດຍ ໂດຍ ບໍ່ເປັນຫຍັງດອກ ເອົາໄວ້ຊື້ຂະໜົມໃຫ້ຫຼານເຈົ້າເດີ. ເອີ ໂດຍ ໂດຍ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຈະຂໍຈົບຄລິບເອົາໄວ້ສ່ຳນີ້ເດີ. ຖ້າມັກຄລິບນີ້ຝາກກົດໄລກົດແຊໃຫ້ເດີພໍ່ແມ່ພີ່ນ້ອງ. ຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ. ໄປເລີຍເດີ ໄວ້ພໍ້ກັນຄລິບໜ້າ. ສະບາຍດີແມ່. ໂດຍ.